ໃຫ້ຖືກຕ້ອງກັບສະພາບຄວາມເປັນຈິງໃນທ້ອງຖິ່ນ, ເພື່ອເຮັດໃຫ້ວຽກງານການຄຸ້ມຄອງປົກປັກປ່າສະຫງວນໃຫ້ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ໂອກາດນີ້ ທ່ານ ບຸນທະວີ ສໍສຸກັນ ປະທານອົງການກວດກາພັກລັດແຂວງ ໄດ້ເນັ້ນໃຫ້ຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ ສືບຕໍ່ຈັດຕັ້ງປະຕິບັດວຽກງານດັ່ງກ່າວນີ້ເປັນປົກກະຕິ, ພ້ອມທັງຊຸກຍູ້ ແລະ ຕິດຕາມບັນດາຂະແໜງການທີ່ກ່ຽວຂ້ອງແຕ່ລະຂັ້ນ ໃຫ້ຕິດຕາມ ແລະ ກວດກາຄືນການບຸກລຸກປ່າໃນໄລຍະທີ່ຜ່ານມາ, ສືບຕໍ່ແກ້ໄຂປະຕິບັດວິໄນຜູ້ທີ່ບຸກລຸກປ່າສະຫງວນ ດ້ວຍການປັບໃໝ ແລະ ໃຊ້ມາດຕະການຕາມລະບຽບກົດໝາຍທີ່ກຳນົດໄວ້ຢ່າງເຂັ້ມງວດ, ລວມທັງພະນັກງານທະຫານ ແລະ ຕຳຫຼວດ. ແຂວງຫຼວງນ້ຳທາເຊື່ອມຊຶມເອກະສານ ແລະ ປັບປຸງກົງຈັກການຈັດຕັ້ງຂອງພະແນກການເງິນ ແລະ ພະແນກແຜນການ ແລະ ການລົງທຶນແຂວງ. ໂດຍການເຂົ້າຮ່ວມຂອງທ່ານ ຈັນທອງ ແກ້ວປະເສີດ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານພັກພະນັກງານ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ກວດກາພັກລັດແຂວງ, ຄະນະຈັດຕັ້ງແຂວງ, ຫົວໜ້າພະແນກ, ຮອງຫົວໜ້າພະແນກ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຜ່ານມະຕິກອງປະຊຸມຂອງສະພາແຫ່ງຊາດ ສະບັບເລກທີ 05 ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳເລກທີ 483 ກ່ຽວກັບການປັບປຸງການຈັດຕັ້ງ, ມະຕິເລກທີ 030 ວ່າດ້ວຍມາດຕະຖານຂອງພະນັກງານນຳພາຄຸ້ມຄອງ ເພື່ອຮັບປະກັນໃຫ້ການປັບປຸງກົງຈັກການຈັດຕັ້ງຢູ່ຂັ້ນແຂວງ, ນະຄອນຫຼວງ, ເມືອງ ໃຫ້ຖືກຕ້ອງຕາມທິດຊີ້ນຳ, ມີຄວາມເປັນເອກະພາບ, ມີປະສິດທິພາບ, ທັນກັບເວລາທີ່ໄດ້ກຳນົດ ແລະ ເພື່ອກຳນົດເນື້ອໃນມາດຕະຖານລວມ, ມາດຕະຖານສະເພາະຂອງຕຳແໜ່ງ ແລະ ກຸ່ມຕຳແໜ່ງພະນັກງານນຳພາຄຸ້ມຄອງໃນທົ່ວລະບົບການເມືອງແຫ່ງ ສປປ ລາວ ເປັນພື້ນຖານໃນການເລືອກເຟ້ນ, ສ້າງແຜນ, ກຳນົດ, ກໍ່ສ້າງ, ບຳລຸງ, ຕີລາຄາ, ຊັບຊ້ອນ, ຈັດວາງ, ແຕ່ງຕັ້ງພະນັກງານເຂົ້າໃນຕຳແໜ່ງນຳພາຄຸ້ມຄອງແຕ່ລະຂັ້ນ, ເປັນບ່ອນອີງໃຫ້ແກ່ພະນັກງານ, ສະມາຊິກພັກໄດ້ຝຶກຝົນຫຼໍ່ຫຼອມຕົນເອງ. ພ້ອມນັ້ນ, ກອງປະຊຸມກໍໄດ້ທາບທາມເອົາຫົວໜ້າພະແນກການ, ໂຮມພະແນກແຜນການ ແລະ ການລົງທຶນແຂວງ ເຂົ້າກັບພະແນກການເງິນແຂວງ. ໂອກາດດັ່ງກ່າວ, ທ່ານ ຈັນທອງ ແກ້ວປະເສີດ ຮອງເລຂາພັກແຂວງ, ປະທານກອງປະຊຸມ ໄດ້ມີຄຳເຫັນເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນບັນຫາມາດຕະຖານເງື່ອນໄຂ ຜູ້ທີ່ມີຄຸນທາດການເມືອງໜັກແໜ້ນ, ດ້ານແບບແຜນວິທີເຮັດວຽກ ແລະ ດ້ານອື່ນໆ ທີ່ຕິດພັນກັບວຽກງານຂົງເຂດຄວາມຮັບຜິດຊອບຂອງຕົນ ຕາມພາລະບົດບາດ ເພື່ອຊີ້ນຳນຳພາວຽກງານພາຍໃນພະແນກທີ່ໄດ້ໂຮມມາເຂົ້າກັນໃຫ້ແທດເໝາະກັບສະພາບຕົວຈິງ. ໄດ້ມີພິທີມອບຮັບໜ້າທີ່ປະທານສະຫະພັນນັກຮົບເກົ່າຂອງແຂວງອຸດົມໄຊ. ເປັນກຽດເຂົ້າຮ່ວມມີສະຫາຍ ສຸວັດ ມະຫາວົງສະນັນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີປະທານ, ຮອງປະທານສະຫະພັນຮົບເກົ່າແຂວງ, ມີຕາງໜ້າຈາກໂຄສະນາອົບຮົມ, ຫ້ອງວ່າການແຂວງ, ພະແນກພາຍໃນ, ສອງ ກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບ, ແນວລາວສ້າງຊາດແຂວງ, ສາມ ອົງການຈັດຕັ້ງມະຫາຊົນ, ຄະນະຮັບຜິດຊອບຂັ້ນແຂວງ ແລະ ພະນັກງານພາຍໃນສະຫະພັນນັກຮົບເກົ່າແຂວງເຂົ້າຮ່ວມ. ພິທີໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການແຕ່ງຕັ້ງປະທານ, ຮອງປະທານສະຫະພັນນັກຮົບເກົ່າແຂວງອຸດົມໄຊຜູ້ໃໝ່, ເຊິ່ງໄດ້ແຕ່ງຕັ້ງສະຫາຍພັນໂທ ກອງແກ້ວ ຫັດສະຈັນ ເປັນປະທານ ແລະ ແຕ່ງຕັ້ງສະຫາຍ ບຸນໄຊ ໄຊສະຫວັດ ເປັນຮອງປະທານສະຫະພັນຮົບເກົ່າແຂວງອຸດົມໄຊ. ພ້ອມນີ້ໄດ້ຜ່ານມະຕິຕົກລົງໃຫ້ສະຫາຍພັນເອກ ວົງເພັດ ແກ້ວມະນີ ປະທານສະຫະພັນຮົບເກົ່າແຂວງຜູ້ເກົ່າ ແລະ ສະຫາຍພັນໂທ ທອງເພັດ ໄຊຍະສອນ ຮອງປະທານສະຫະພັນຮົບເກົ່າແຂວງຜູ້ເກົ່າ ພັກຜ່ອນຮັບອຸດໜູນບຳນານ. ຈາກນັ້ນ ສະຫາຍພັນເອກ ວົງເພັດ ແກ້ວມະນີ ປະທານສະຫະພັນຮົບເກົ່າແຂວງຜູ້ເກົ່າ ຂຶ້ນຜ່ານບົດສະຫຼຸບມອບຮັບໜ້າທີ່ປະທານສະຫະພັນຮົບເກົ່າແຂວງລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງມີການເຊັນບົດບັນທຶກມອບຮັບໜ້າທີ່. ໃນຕອນທ້າຍພິທີ, ຄະນະພັກຂັ້ນເທິງກໍໄດ້ມີຄຳເຫັນໂອ້ລົມຕໍ່ວຽກງານສະຫະພັນຮົບເກົ່າ ເພື່ອຈະໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍແນວທາງການເມືອງຂອງພາກລັດ, ພາລະບົດບາດ, ສິດ ແລະ ໜ້າທີ່ທີ່ໄດ້ຮັບມອບໝາຍແຕ່ລະໄລຍະ, ປະຕິບັດຕາມຄາດໝາຍທີ່ວາງໄວ້ໃຫ້ປາກົດຜົນເປັນຈິງ. ແຂວງຫຼວງພະບາງສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ. າຍໃຕ້ຄຳຂວັນ ໃຫ້ເລືອດ ໃຫ້ຄວາມຫວັງ ຮ່ວມໃຈກັນຊ່ວຍຊີວິດ ໂດຍການເຂົ້າຮ່ວມຂອງທ່ານ ດຣ. ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ, ມີຜູ້ເຂົ້າຮ່ວມຈາກພາກລັດ, ລັດວິສາຫະກິດ, ພາກທຸລະກິດເອກະຊົນ ແລະ ປະຊາຊົນບັນດາເຜົ່າບ້ານອ້ອມຂ້າງເຂົ້າຮ່ວມ. ເຊິ່ງພາຍໃນງານຈະມີກິດຈະກຳການບໍລິຈາກເລືອດແບບສະໝັກໃຈ, ທັງມີການແຈກຂອງຂວັນຫຼາຍຢ່າງໃຫ້ກັບຜູ້ສະໝັກໃຈບໍລິຈາກເລືອດ, ເຊິ່ງເລີ່ມຕັ້ງແຕ່ເວລາ 8 ໂມງເຊົ້າຈົນເຖິງ 16 ໂມງແລງ, ຄາດວ່າຈະໄດ້ຮັບເລືອດປະມານ 300 ຖົງ. ໂອກາດນີ້ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ຮຽກຮ້ອງໃຫ້ທຸກພາກສ່ວນພ້ອມກັນເຂົ້າຮ່ວມບໍລິຈາກເລືອດ ເພື່ອຊ່ວຍເຫຼືອສັງຄົມຮ່ວມກັນ. ໂອກາດວັນຜູ້ບໍລິຈາກເລືອດໂລກໃນປີນີ້ ໃຫ້ຟົດຟື້ນ ແລະ ກວ້າງຂວາງ. ການສະເຫຼີມສະຫຼອງວັນບໍລິຈາກເລືອດໂລກ ວັນທີ 14 ມິຖຸນາ ເປັນການສົ່ງເສີມຄວາມຮັບຮູ້ໃນທົ່ວສັງຄົມ ໃຫ້ເຫັນໄດ້ຄວາມສຳຄັນຂອງການສະໜອງເລືອດ ແລະ ຜະລິດຕະພັນຂອງເລືອດ, ໂດຍສະເພາະແມ່ນການເຂົ້າເຖິງການບໍລິການເລືອດທີ່ພຽງພໍ, ປອດໄພ ແລະ ທັນເວລາ, ທັງເປັນການສະແດງຄວາມຮູ້ບຸນຄຸນຂອບໃຈຕໍ່ຜູ້ບໍລິຈາກເລືອດທີ່ສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນຫຼາຍລ້ານຄົນ ທີ່ໄດ້ບໍລິຈາກເລືອດຊ່ວຍຊີວິດຄົນເຈັບ, ປະກອບສ່ວນໃນດ້ານສຸຂະພາບ ແລະ ຊີວິດການເປັນຢູ່ຂອງປະຊາຊົນຫຼາຍລ້ານຄົນໃນທົ່ວໂລກ. ເປັນການປຸກລະດົມເຊີນຊວນໃຫ້ຜູ້ທີ່ເຄີຍບໍລິຈາກເລືອດມາແລ້ວ ຈົ່ງກັບຄືນມາບໍລິຈາກເລືອດຢ່າງສະໝ່ຳສະເໝີຕະຫຼອດປີ ເພື່ອໃຫ້ມີເລືອດແຫ່ໄວ້ຢ່າງພຽງພໍ ແລະ ກໍເປັນເລືອດທີ່ມີຄຸນນະພາບ ແລະ ເປັນການຂັບເຄື່ອນການສະໜັບສະໜູນໃນແຕ່ລະປະເທດພູມິພາກ ແລະ ທົ່ວໂລກ ໃຫ້ເກີດການພັດທະນາດ້ານການປຸກລະດົມບໍລິຈາກເລືອດ ແລະ ສະໜອງເລືອດທີ່ປອດໄພຢ່າງເຂັ້ມແຂງ ແລະ ຍືນຍົງ. ດ້ວຍຄວາມເປັນຫ່ວງເປັນໃຍຂອງພັກລັດຖະບານ ຕໍ່ຜູ້ບາດເຈັບເປັນຕ້ອງການເລືອດ, ຫຼາຍທ້ອງຖິ່ນຈຶ່ງຈັດກິດຈະກຳວັນຜູ້ບໍລິຈາກເລືອດໂລກ 14 ມິຖຸນາ ໃນທຸກໆປີ. ທ່ານ ດຣ. ວຽງສະຫວັນ ກະເສີມສຸກ ຫົວໜ້າອົງການກາແດງແຂວງຫຼວງພະບາງ ໄດ້ກ່າວວ່າ, ມາຮອດປັດຈຸບັນ ສູນເລືອດອົງການກາແດງແຂວງຫຼວງພະບາງ ໄດ້ຈັດຫາເລືອດເພື່ອສະໜອງໃຫ້ຄົນເຈັບທີ່ຕ້ອງການນຳໃຊ້ເລືອດໄດ້ແລ້ວ 2,500 ກວ່າຖົງ, ເຊິ່ງຍັງບໍ່ເຖິງ 50 ສ່ວນຮ້ອຍຂອງແຜນການ. ເພາະຕາມແຜນການຈັດຫາເລືອດໃນປີ 2025 ນີ້ ຕ້ອງບັນລຸ 5,500 ຖົງ, ເຊິ່ງໃນ 6 ເດືອນທ້າຍປີນີ້ ອົງການກາແດງແຂວງຈະສືບຕໍ່ປະສານສົມທົບກັບຫຼາຍພາກສ່ວນ ເພື່ອເຄື່ອນໄຫວປຸກລະດົມການບໍລິຈາກເລືອດໃຫ້ບັນລຸຕາມແຜນການ. ໂອກາດນີ້ທ່ານຮຽກຮ້ອງໃຫ້ຜູ້ທີ່ເຄີຍບໍລິຈາກເລືອດມາກ່ອນແລ້ວ ຈົ່ງສືບຕໍ່ປະກອບສ່ວນເຂົ້າຮ່ວມຂະບວນການບໍລິຈາກເລືອດຢ່າງຕໍ່ເນື່ອງ, ພ້ອມທັງຮັກສາສຸຂະພາບຂອງຕົນເອງຢ່າງສະໝ່ຳສະເໝີ ແລະ ຮຽກຮ້ອງໃຫ້ຜູ້ທີ່ບໍ່ເຄີຍບໍລິຈາກເລືອດ ຈົ່ງມີຄວາມໝັ້ນໃຈເຂົ້າຮ່ວມບໍລິຈາກເລືອດ ເພື່ອເຮັດໃຫ້ສຸຂະພາບຂອງຕົນເອງມີຄວາມແຂງແຮງຂຶ້ນ. ໄດ້ມີພິທີມອບຮັບໂຄງການກໍ່ສ້າງ ແລະ ຕໍ່ເຕີມອາຄານໂຮງໝໍເມືອງຊະນະສົມບູນຂອງແຂວງຈຳປາສັກ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ ມີທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ປະທານສະມາຄົມມິດຕະພາບລາວເຢຍລະມັນ, ທ່ານ ປະດິດ ພົງພະຈິດ ຮອງປະທານສະມາຄົມມິດຕະພາບເຢຍລະມັນ-ລາວ, ທ່ານ ບຸນຍອງ ບຸດທະວົງ ຫົວໜ້າກົມການທູດປະຊາຊົນ ຄະນະພົວພັນຕ່າງປະເທດສູນກາງພັກ, ພ້ອມດ້ວຍທ່ານ ຄຳສີ ລິນສະຫວາດ ວ່າການເຈົ້າເມືອງຊະນະສົມບູນ, ມີຜູ້ຕາງໜ້າຈາກຄະນະພົວພັນຕ່າງປະເທດສູນກາງພັກ, ຈາກສະຖານທູດເຢຍລະມັນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະບໍລິຫານງານສະມາຄົມມິດຕະພາບລາວເຢຍລະມັນ ແລະ ຄະນະຫ້ອງການ, ພະນັກງານ, ແພດ, ໝໍ ພາຍໃນຫ້ອງການສາທາລະນະສຸກເມືອງເຂົ້າຮ່ວມ. ໃນພິທີ ທ່ານ ສົມໂພດ ພອນເທພາ ຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ລາຍງານໃຫ້ຮູ້ວ່າ ໂຄງການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງຊະນະສົມບູນ ແມ່ນໄດ້ເລີ່ມລົງມືກໍ່ສ້າງ ແລະ ຕໍ່ເຕີມມາແຕ່ປີ 2023 ຈົນເຖິງວັນທີ 6 ມິຖຸນາ ປີ 2025 ຈຶ່ງສຳເລັດ. ໂດຍການຂະຫຍາຍຕຶກອາຄານໂຮງໝໍຫຼັງເກົ່າອອກເປັນສອງຫ້ອງໃຫຍ່, ເຊິ່ງໄດ້ຮັບທຶນຊ່ວຍເຫຼືອຈາກສະມາຄົມມິດຕະພາບເຢຍລະມັນ-ລາວ ມູນຄ່າ 137 ລ້ານກວ່າກີບ, ສົມທົບກັບທຶນໂຮງໝໍເມືອງມູນຄ່າ 75 ລ້ານກີບ ແລະ ທຶນຈາກພະອາຈານປູ່ສົມບູນ ວັດບ້ານໂນນສະຫວັນ ມູນຄ່າ 5 ລ້ານກີບ. ລວມມູນຄ່າການກໍ່ສ້າງຕໍ່ເຕີມທັງໝົດ 217 ລ້ານກວ່າກີບ. ໂດຍການກ່າວມອບຂອງທ່ານ ປະດິດ ພົງພະຈິດ ຮອງປະທານສະມາຄົມມິດຕະພາບເຢຍລະມັນ-ລາວ ແລະ ກ່າວຮັບຂອງທ່ານ ຄຳສີ ລິນສະຫວາດ ວ່າການເຈົ້າເມືອງຊະນະສົມບູນ. ໂອກາດນີ້ ທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ປະທານສະມາຄົມມິດຕະພາບລາວເຢຍລະມັນ ໄດ້ມີຄຳເຫັນ ກ່ອນອື່ນໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງທ່ານ ປະດິດ ພົງພະຈິດ ຮອງປະທານສະມາຄົມມິດຕະພາບເຢຍລະມັນ-ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຊອກຫາແຫຼ່ງທຶນປະກອບສ່ວນເຂົ້າໃນການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງຊະນະສົມບູນຈົນສຳເລັດ. ທັງນີ້ກໍເພື່ອເປັນບ່ອນພັກເຊົາປິ່ນປົວໃຫ້ແກ່ພໍ່ແມ່ປະຊາຊົນໃນຍາມທີ່ເຈັບເປັນ. ພິເສດໃນພິທີຄັ້ງນີ້ກໍໄດ້ມອບໃບກຽດຕິຄຸນ ແລະ ຂອງທີ່ລະນຶກ ພ້ອມທັງຍ່າງຊົມເບິ່ງຜົນສຳເລັດໂຄງການກໍ່ສ້າງຕໍ່ເຕີມອາຄານໂຮງໝໍເມືອງ ແລະ ຮ່ວມກັນປູກຕົ້ນໄມ້ພາຍໃນຂອບເຂດບໍລິເວນຫ້ອງການສາທາລະນະສຸກເມືອງ. ພິທີເປີດໂຕຜະລິດຕະພັນໃໝ່ ທີພີ ໝໍທອງຊະນິດແຄບຊູນ ຫຼື ຢາໝໍທອງຫຼວງພະບາງ ຢ່າງເປັນທາງການຢູ່ທີ່ສວນອາຫານບັງລາວດາວຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 9 ມິຖຸນາ 2025 ທີ່ສວນອາຫານວັງລາວດາວຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍມີທ່ານ ທອງ ບຸນນະພາ ເຈົ້າຂອງຜະລິດຕະພັນ ທີພີ ໝໍທອງ ຫຼື ຢາໝໍທອງຫຼວງພະບາງ, ມີທ່ານ ປຸກຕະມ່ອງ ປະທານສະມາຄົມນັກທຸລະກິດໜຸ່ມເມືອງຈັນທະບູລີ, ທ່ານນາງ ພຸດທະສອນ ສະວີສຸກ ອຳນວຍການບໍລິສັດ The Power of Life ຂາເຂົ້າຂາອອກຈຳກັດຜູ້ດຽວ, ພ້ອມດ້ວຍແຂກຖືກເຊີນ, ຕະຫຼອດຮອດບັນດາຕົວແທນຈຳໜ່າຍຂອງຜະລິດຕະພັນ ທີພີ ໝໍທອງ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີ, ທ່ານ ທອງ ບຸນນະພາ ໄດ້ກ່າວວ່າ, ຕົນເອງຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ມີໂອກາດເປີດໂຕຜະລິດຕະພັນໃໝ່ ທີພີ ໝໍທອງ, ເຊິ່ງຜະລິດຕະພັນໃໝ່ນີ້ເປັນຜະລິດຕະພັນຢາພື້ນເມືອງ, ເປັນຜະລິດຕະພັນຂອງຄົນລາວ. ເຊິ່ງຜະລິດຕະພັນຢາໝໍທອງດັ່ງກ່າວ ຜ່ານມາແມ່ນເປັນຢາພື້ນເມືອງຊະນິດແບບຕົ້ມກິນແທນນ້ຳ, ໄດ້ຈຳໜ່າຍມາເປັນເວລາ 5 ປີແລ້ວ ແລະ ມີຜົນການຕອບຮັບເປັນຢ່າງດີຈາກຜູ້ຊົມໃຊ້ຜະລິດຕະພັນຕົວຈິງ, ທັງລູກຄ້າເກົ່າທີ່ເຄີຍຊື້ໄປບໍລິໂພກແລ້ວກັບມາຊື້ອີກ. ປັດຈຸບັນ, ເພື່ອເປັນການອຳນວຍຄວາມສະດວກໃຫ້ແກ່ລູກຄ້າທີ່ມີເວລາໜ້ອຍ, ເດີນທາງຕະຫຼອດ, ໄດ້ຊົມໃຊ້ທັນໃຈທັນເວລາ, ສະນັ້ນ ທາງຢາໝໍທອງຫຼວງພະບາງກໍໄດ້ມີການພັດທະນາຈາກສູດຕຳລາຢາໃຫ້ມີຄຸນນະພາບຂຶ້ນກວ່າເກົ່າ, ບໍລິໂພກງ່າຍ, ຈຶ່ງໄດ້ຫັນມາຜະລິດເປັນຊະນິດແຄບຊູນ, ເຊິ່ງສະກັດອັດແໜ້ນຈາກຮາກໄມ້ແບບຕົ້ມກິນຂອງສູດຕຳລາຢາໝໍທອງແທ້ຈາກຕົ້ນສະບັບ, ໂດຍຜະລິດຕະພັນຜ່ານໂຮງງານທີ່ໄດ້ມາດຕະຖານສາກົນ, ຜ່ານ ອຢ ຂອງກົມອາຫານ ແລະ ຢາ ກະຊວງສາທາລະນະສຸກ, ເຊິ່ງມີສັບພະຄຸນຫຼາຍຢ່າງເຊັ່ນ ຄວບຄຸມຄວາມດັນ, ຕັງສົ້ງ, ໄຂມັນອຸດຕັນເສັ້ນເລືອດ, ໄຂມັນຫຸ້ມຫົວໃຈ, ໄຂມັນຫຸ້ມຕັບ, ແກ້ອາການວິນວຽນ. ນອກຈາກນີ້ຍັງມີສັບພະຄຸນຊ່ວຍໃນການປິ່ນປົວອາການກະເພາະລຳໄສ້ອັກເສບ, ກະເພາະລົມ, ກະເພາະປະສາດ, ບັນຫາມົດລູກອັກເສບ, ໄອຊຳເຮື້ອ, ແໜ້ນໜ້າເອິກ, ຫາຍໃຈຝືດ, ເມື່ອຍງ່າຍ ແລະ ຊ່ວຍແກ້ບັນຫາໜິ້ວໄຂ່ຫຼັງ, ໜິ້ວຖົງບີ, ໜິ້ວພົກຍ່ຽວ ແລະ ພູມແພ້. ບັນດາອາການເຫຼົ່ານີ້ ຜະລິດຕະພັນໃໝ່ ທີພີ ໝໍທອງ ຊ່ວຍປິ່ນປົວທ່ານໄດ້. ຜະລິດຕະພັນ ທີພີ ໝໍທອງ ເປັນຢາພື້ນເມືອງລາວແທ້ຈາກທຳມະຊາດທີ່ບໍ່ມີສານເຄມີເຈືອປົນ ແລະ ບໍ່ມີຜົນຂ້າງຄຽງຕໍ່ຕັບ ຫຼື ໄຂ່ຫຼັງ. ຮອງຮັບມາດຕະຖານເນາະ ມີ ອຢ ເນາະ ຂ້າພະເຈົ້າກໍຮູ້ສຶກດີໃຈ ດີໃຈທີ່ສຸດວ່າບໍ່ຮູ້ວ່າມັນຊິມາຢູ່ຈຸດນີ້. ແລ້ວສິນຄ້າຂອງຂ້າພະເຈົ້າກໍມີຫຼາຍຢ່າງ ຢ່າງເຊັ່ນກໍມີແບບຕົ້ມເນາະ ແບບຕົ້ມແດ່ ແບບເປັນກ່ອງ ແລະ ເປັນແບບແຄບຊູນ. ຕົວແຄບຊູນຕົວນີ້ກໍຜະລິດອອກມາໃໝ່ເປັນນ້ອງໃໝ່. ຝາກເນື້ອຝາກຕົວກັບບັນດາພີ່ນ້ອງທົ່ວປະເທດລາວເຮົານີ້ ຄົນທີ່ວ່າຢາກກິນຜະລິດຕະພັນຂອງຄົນລາວທີ່ວ່າມັນມີຄຸນນະພາບສູງ ໄດ້ມາດຕະຖານເນາະ ໄດ້ຄຸນນະພາບມາດຕະຖານ ຢ່າງເຊັ່ນ ຢາຂ້າພະເຈົ້າເປັນ ທີພີ ໝໍທອງເນາະ ຢາ ທີພີ ໝໍທອງ ຄືທຸກທ່ານເຫັນໃນເປີດໂຕມື້ນີ້ເປັນທາງການ ຂ້າພະເຈົ້າກະຝາກໃຫ້ທາງຍາດຕິພີ່ນ້ອງ ບໍ່ວ່າຈະຢູ່ໃກ້ຫຼືໄກ ຖ້າວ່າຢາກຊົມໃຊ້ເປັນຢາພື້ນເມືອງຂອງລາວແທ້ ກະຢ່າລືມຜະລິດຕະພັນຂອງພວກເຮົາກະມີດີຫຼາຍຢ່າງເນາະ ຢ່າງເຊັ່ນຈະມີໂຕຊ່ວຍເລື່ອງກະເພາະເດີ ແລ້ວກະໂຕຊ່ວຍເລື່ອງເປັນລົງຂາວ ໜອງໃນ ເວລາຈະເປັນຊະນິດຕົ້ມເນາະ ໂຕນັ້ນຈະເປັນແບບຕົ້ມກິນເອງ ເປັນສະໝຸນໄພແບບຕຳລາຢາພື້ນເມືອງທີ່ສືບທອດມາແຕ່ດຶກດຳບັນ. ຂ້າພະເຈົ້າກໍໃນນາມທີ່ວ່າ ເປັນລູກຫຼານຂອງໝໍຢາພື້ນເມືອງທີ່ວ່າສືບທອດມາຫຼາຍປີ, ແຕ່ວ່າມື້ນີ້ກໍຖືໂອກາດດີມາໄດ້ເປີດໂຕ ໄດ້ໃຫ້ພີ່ນ້ອງສື່ມວນຊົນ ແລ້ວກໍພີ່ນ້ອງຢູ່ທາງບ້ານທີ່ວ່າເຫັນຢາໝໍທອງ ບາງຄົນກໍບໍ່ເຄີຍໄດ້ກິນ ກໍລອງຊົມໃຊ້ເນາະ, ລອງເອົາໄປຮັກສາສຸຂະພາບຂອງທ່ານເບິ່ງ ເພາະວ່າກໍຖ້າບໍ່ກິນກໍບໍ່ຮູ້ ບໍ່ກິນກໍບໍ່ຮູ້ວ່າມັນດີຫຼືບໍ່ດີນະ. ຢາກຝາກເຖິງທາງຍາດຕິພີ່ນ້ອງຢູ່ທາງບ້ານ ຫຼືວ່າຄົນທີ່ມາເບິ່ງຄລິບນີ້ ກໍຂໍໃຫ້ພີ່ນ້ອງລອງເປີດໃຈເບິ່ງ ແລ້ວກໍຝາກເນື້ອຝາກຕົວສິນຄ້າໃໝ່ທີ່ເຂົາເຈົ້າ. ຜະລິດຕະພັນທີພີໝໍທອງ ເປັນຢາພື້ນເມືອງລາວແທ້ຈາກທຳມະຊາດ, ບໍ່ມີສານເຄມີເຈືອປົນ ຫຼື ມີຜົນຂ້າງຄຽງໃດຕໍ່ຕັບ ແລະ ໄຂ່ຫຼັງ. ໃນວັນທີ 13 ມິຖຸນາ 2025 ຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ໄດ້ຈັດກອງປະຊຸມສະຫຼຸບວຽກງານການເຄື່ອນໄຫວປະຈຳປີ 2024 ແລະ ທິດທາງປີ 2025 ຢູ່ທີ່ຫ້ອງປະຊຸມສູນກິດຈະກຳຊາວໜຸ່ມ ແລະ ເຍົາວະຊົນ. ກອງປະຊຸມດັ່ງກ່າວໂດຍການເຂົ້າຮ່ວມຂອງທ່ານ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ວິໄລສານ ພົມມີໄຊ ປະທານຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ, ມີບັນດາທ່ານຄະນະພ້ອມດ້ວຍສະມາຊິກເຂົ້າຮ່ວມ. ທ່ານ ອາລາວອນ ວົງສັນຕິ ຮອງປະທານຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ໄດ້ຂຶ້ນຜ່ານບົດສະຫຼຸບປະຈຳປີ 2024 ແລະ ທິດທາງແຜນການໃນຕໍ່ໜ້າປີ 2025 ເຊິ່ງຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ປະກອບດ້ວຍບັນດາສະຫາຍທີ່ເປັນນັກທຸລະກິດ, ເປັນເຈົ້າຂອງບໍລິສັດ, ເຈົ້າຂອງກິດຈະການ, ເຈົ້າຂອງໂຄງການຕ່າງໆ. ປັດຈຸບັນນີ້ປະກອບມີຄະນະບໍລິຫານງານ ແລະ ສະມາຊິກທັງໝົດ 55 ສະຫາຍ, ເປັນຍິງ 21 ສະຫາຍ. ຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ເປັນເສນາທິການສະເພາະໃຫ້ແກ່ຄະນະເລຂາທິການ ຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ໃນການຄົ້ນຄວ້າ, ໃຫ້ຄຳປຶກສາ, ໃຫ້ການຊຸກຍູ້ຊ່ວຍເຫຼືອສົ່ງເສີມການສ້າງເສດຖະກິດຂອງຊາວໜຸ່ມໃນແຕ່ລະຂັ້ນ. ສຳລັບແບບແຜນວິທີການເຮັດວຽກ ແມ່ນປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ, ການປະຕິບັດວຽກງານໄປຕາມຂັ້ນຕອນ, ມີການຄົ້ນຄວ້າປຶກສາຫາລື, ມີການສະຫຼຸບ, ກວດກາ, ປະເມີນຜົນ. ໃນໂອກາດນີ້ ທ່ານ ທອງລີ ສີສຸລິດ ຍັງໄດ້ໃຫ້ກຽດຂຶ້ນມອບຫຼຽນຊາວໜຸ່ມຕະລຸມບອນ ແລະ ມອບໃບຍ້ອງຍໍຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ບັນດາສະຫາຍຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ທີ່ມີຜົນງານທີ່ພົ້ນເດັ່ນໃນການເຄື່ອນໄຫວວຽກງານໃນໄລຍະຜ່ານມາ. ມີການມອບໃບຍ້ອງຍໍໃຫ້ແກ່ສະມາຊິກຈຳນວນ 39 ສະຫາຍ ແລະ ປະດັບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ສະມາຊິກຈຳນວນ 29 ສະຫາຍ. ທ່ານຜູ້ຊົມ, ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ, ຕົ້ນໄມ້ຢູ່ລຽບຕາມແຄມທາງ, ເຊິ່ງຕົ້ນໄມ້ດັ່ງກ່າວເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ, ສ່ຽງທີ່ຈະລົ້ມໃນໄລຍະລະດູຝົນ. ເພື່ອເປັນການປ້ອງກັນຄວາມປອດໄພ, ຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າຂອງຕົ້ນໄມ້ອອກຫຼາຍຕົ້ນ ເພື່ອຮັບປະກັນຄວາມປອດໄພຂອງຊຸມຊົນ ແລະ ຜູ້ນຳໃຊ້ລົດນຳໃຊ້ຖະໜົນຢູ່ເຂດດັ່ງກ່າວ. ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດໂຄງການເປັນໄປຕາມນະໂຍບາຍການພັດທະນາຕາມທິດສີຂຽວ ແລະ ຍືນຍົງ ທີ່ໄດ້ກຳນົດໃນວິໄສທັດຮອດປີ 2030 ແລະ ຍຸດທະສາດ 10 ປີ 2015 ຫາປີ 2025, ແຜນພັດທະນາທາງດ້ານເສດຖະກິດສັງຄົມ 5 ປີ ຄັ້ງທີ 9 ແລະ ປະຕິບັດຕາມນະໂຍບາຍການປົກປ້ອງດ້ານສິ່ງແວດລ້ອມ ແລະ ສັງຄົມຂອງຜູ້ໃຫ້ທຶນ. ເນື່ອງຈາກວ່າຕົ້ນໄມ້ຢູ່ລຽບຕາມຖະໜົນເສດຖາທິລາດ ແລະ ຖະໜົນມະໂຫສົດ ເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ ແລະ ມີຂະໜາດໃຫຍ່ສູງ, ເຊິ່ງມີຄວາມສ່ຽງສູງທີ່ຈະໂຄ່ນລົ້ມ, ໂດຍສະເພາະໃນຊ່ວງເວລາທີ່ມີລົມພັດແຮງ ແລະ ຝົນຕົກໜັກ. ດັ່ງນັ້ນ, ທາງຜູ້ໃຫ້ທຶນ ແລະ ເຈົ້າຂອງໂຄງການ ຈຶ່ງໄດ້ເຮັດການສຶກສາ ແລະ ປະເມີນຄວາມສ່ຽງ, ພ້ອມທັງກຳນົດມາດຕະການໃນການປ້ອງກັນ ແລະ ປົກປັກຮັກສາຕົ້ນໄມ້ເຫຼົ່ານີ້, ໂດຍຈະໄດ້ມີການຕັດແຕ່ງ ບຳລຸງຮັກສາຕົ້ນໄມ້ ແລະ ປົກປັກຮັກສາຕົ້ນໄມ້ທີ່ມີຄຸນຄ່າທາງດ້ານປະຫວັດສາດ ແລະ ສິ່ງແວດລ້ອມຕົວເມືອງ ໃຫ້ມີຄວາມຍືນຍົງ, ທັງຮັບປະກັນໃຫ້ມີຄວາມສວຍງາມ ແລະ ຮັບປະກັນຄວາມປອດໄພຂອງຊຸມຊົນ ແລະ ຜູ້ນຳໃຊ້ລົດໃຊ້ຖະໜົນ. ແລະ ມື້ນີ້ເນາະ ໄດ້ມາຮ່ວມໂຄງການເນາະ ຂອງເສັ້ນທາງລົດເມດ່ວນ. ມື້ນີ້ຖືວ່າພວກເຮົາໄດ້ມີການຕັດ ກິ່ງງ່າຂອງຕົ້ນໄມ້. ເຫດຜົນໃນການຕັດນັ້ນເນາະ ຈະມີປະມານຢູ່ສີ່ເຫດຜົນເນາະ. ເຫດຜົນທີໜຶ່ງ ເນື່ອງຈາກວ່າໂຄງການຂະຫຍາຍເສັ້ນທາງນີ້ເນາະ ໄດ້ໄປກະທົບຮາກໄມ້ເນາະ ໄດ້ມີການຈົກ ເຮັດໃຫ້ຮາກໄມ້ຈຳນວນໜຶ່ງມັນຂາດເນາະ ເປັນສ່ວນໃຫຍ່ ແລະ ເຮັດໃຫ້ການຢືນໂຕຂອງ ຊົງໂຕຂອງຕົ້ນໄມ້ອາດຈະບໍ່ໝັ້ນຄົງ. ເຫດຜົນທີສອງ ເນື່ອງຈາກວ່າໄມ້ຂອງໄທເຮົານີ້ປູກມາດົນເນາະ ແລະ ແມ່ນວ່າເຮືອນຍອດມັນເດ່ອອກໄປໄກກວ້າງເຖິງຮອດ 30 ແມັດເນາະ ບາງຕົ້ນ. ສະນັ້ນເມື່ອເຮືອນຍອດມັນອອກໄປໄກຫັ້ນ ນ້ຳໜັກມັນຈະຫຼາຍເນາະ. ສະນັ້ນຈະເປັນເຫດຜົນທີ່ເຮັດໄມ້ໃຫ້ຈະລົ້ນໃນຊ່ວງລະດູຝົນເນາະ ເປັນສິ່ງສຳຄັນ. ເຫດຜົນທີສາມຫັ້ນກໍຄືວ່າຫຼັກໆ ທີ່ແມ່ນຄວາມປອດໄພຂອງການສັນຈອນ. ເຖິງຈະບໍ່ມີໂຄງການນີ້ ມັນກໍມີຄວາມປອດໄພຕ່ຳເມື່ອຕົ້ນໄມ້ຢູ່ສູງ. ສະນັ້ນໂດຍຫຼັກການນີ້ຕົ້ນໄມ້ຈະບໍ່ເກີນ 4 ຫາ 5 ແມັດຢູ່ໃນຕົວເມືອງເນາະ. ສະນັ້ນເຖິງບໍ່ມີໂຄງການນີ້ ຄວາມປອດໄພມັນກໍຕ່ຳ ເລື່ອງງ່າໄມ້ໂດກມັນຈະຫັກລົງມາໃສ່ແຂກຄົນທີ່ເດີນໄປເດີນມານັ້ນ ເປັນເຫດຜົນທີສາມເນາະ. ເຫດຜົນທີສີ່ທີ່ພວກເຮົາຈຳເປັນຕ້ອງໄດ້ຕັດ ເພື່ອເຮັດໃຫ້ຕົວເມືອງນີ້ມັນສວຍງາມເນາະ, ຕັດໃຫ້ມັນຖືກເຕັກນິກໃນວິທີການເນາະ. ເຮົາກໍໄດ້ຄັດເລືອກບໍລິສັດທີ່ວ່າເຂົ້າກັບມາດຕະຖານສາກົນທີ່ມາເຮັດເນາະ, ໂດຍຄັດເລືອກເອົາບໍລິສັດຈັນທະບູລີນີ້ເຂົ້າມາ ເນື່ອງຈາກເຄື່ອງໄມ້ເຄື່ອງມືເຕັກນິກສາມາດແມັດກັບຫຼັກສູດການຮຽນການສອນ ແລ້ວກໍຖືກຂັ້ນຕອນການຕັດຫັ້ນ ແຕ່ເຮົາກໍໄດ້ມີການຄວບຄຸມການເທຣນນິງໃຫ້ມັນຖືກຕ້ອງ, ຝຶກອົບຮົມໃຫ້ກ່ອນເນາະ ໃນການບັງຄັບໃຊ້ເຄື່ອງມືຕ່າງໆ. ຄາດວ່າຈະໃຊ້ເວລາ 7 ວັນໃນການຕັດແຕ່ງຕົ້ນໄມ້ຢູ່ຖະໜົນເສດຖາທິລາດ, ໂດຍຈະເລີ່ມແຕ່ວັນທີ 13 ຫາວັນທີ 19 ເດືອນມິຖຸນາ ປີ 2025. ເພື່ອເປັນການຮັບປະກັນຄວາມປອດໄພໃນໄລຍະການຕັດແຕ່ງຕົ້ນໄມ້ນີ້ ແມ່ນມີຄວາມຈຳເປັນຕ້ອງໄດ້ປິດຖະໜົນເສດຖາທິລາດຊົ່ວຄາວ ໃນຊ່ວງເວລາການປະຕິບັດວຽກງານ, ເຊິ່ງໃນຕອນເຊົ້າແມ່ນເລີ່ມແຕ່ເວລາ 8 ໂມງ 30 ຫາ 12 ໂມງ 00 ແລະ ຊ່ວງບ່າຍແມ່ນເລີ່ມແຕ່ເວລາ 13 ໂມງ 30 ຫາ 16 ໂມງ 30. ດັ່ງນັ້ນ, ຈຶ່ງຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ນຳໃຊ້ລົດໃຊ້ຖະໜົນ ມີຄວາມລະມັດລະວັງໃນການຂັບຂີ່ ແລະ ຂໍອະໄພໃນຄວາມບໍ່ສະດວກຄັ້ງນີ້ດ້ວຍ. ວັນທີ 13 ມິຖຸນາ 2025 ກະຊວງໂຍທາທິການ ແລະ ຂົນສົ່ງໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງການຈັດຕັ້ງປະຈຳປີ 2024 ແລະ ວາງທິດທາງປີ 2025. ກອງປະຊຸມໂດຍການເປັນປະທານຂອງທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາສະຫາຍຄະນະປະຈຳພັກ, ຄະນະໜ່ວຍພັກຮາກຖານ, ຄະນະກົມ, ສະຖາບັນ, ກອງວິຊາການ, ຜູ້ອຳນວຍການລັດວິສາຫະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຕີລາຄາຄືນການຈັດຕັ້ງປະຕິບັດທິດທາງ ກໍຄືຄາດໝາຍວຽກງານກໍ່ສ້າງພັກພະນັກງານວາງອອກໃນປີຜ່ານມາໃຫ້ເລິກເຊິ່ງ, ຖືກກັບຄວາມເປັນຈິງ ແລະ ມີຄວາມເປັນເອກະພາບສູງຕໍ່ກັບໝາກຜົນທີ່ຍາດມາໄດ້ ເພື່ອສືບຕໍ່ເສີມຂະຫຍາຍ, ຍົກໃຫ້ເຫັນເຖິງຈຸດພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງທີ່ຈະຕ້ອງປັບປຸງແກ້ໄຂ, ຊອກໃຫ້ເຫັນສາເຫດ ແລະ ເຫດຜົນທີ່ຖອດ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນີ້ກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຢ່າງພາວະວິໄສ ຕໍ່ທິດທາງຄາດໝາຍ ແລະ ໜ້າທີ່ວຽກງານກໍ່ສ້າງພັກພະນັກງານ ແລະ ປັບປຸງກົງຈັກການຈັດຕັ້ງທີ່ຈະຕ້ອງສູ້ຊົນຈັດຕັ້ງປະຕິບັດໃນປີຕໍ່ໜ້າ. ແນໃສ່ປັບປຸງກໍ່ສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ ເພື່ອຍົກສູງຄວາມສາມາດນຳພາ ແລະ ລັກສະນະນຳໜ້າຂອງພັກເຮົາໃນເງື່ອນໄຂໃໝ່. ປະຕິບັດການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງໃນວຽກງານພັກພະນັກງານໃຫ້ເປັນຮູບປະທຳຕົວຈິງ, ຮັບປະກັນໃຫ້ຖັນແຖວພະນັກງານສະມາຊິກພັກມີຄວາມໜັກແໜ້ນ ເພື່ອສືບຕໍ່ເປັນພະນັກງານສືບທອດປ່ຽນແທນໃນທຸກຕຳແໜ່ງງານ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ເອກະສານມູນເຊື້ອ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ 25 ມີນາ 1955 ຫາ 25 ມີນາ 2025 ແລະ ເອກະສານສຳຄັນຂອງພັກຂອງຊາດຕື່ມອີກ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນບຶດໜຶ່ງ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວຢູ່ໃນໄລຍະຕໍ່ໄປ. ກິນເຂົ້າເດີເດັກໆ. ໂອ້ ເຮົາແມ່ຄົວໄຂ່ເຮົາເດ. ປະຢັດ, ບໍ່ຈຳກັດ, ສະຖຽນ. ໄຟ ໄຟເບີບ້ານສຳລັບຄອບຄົວລາວໂທລະຄົມ. ໃຫ້ລູກມີດີໄດ້ອີກຫຼາຍ. ລູກຢາກເປັນນັກສຳຫຼວດ. ລູກຢາກເປັນນັກຄິດ ເປັນຮີໂຮ່ ຊ່ວຍເຫຼືອຄົນອື່ນ. ໃໝ່ ດູເມັກດູໂກລ ມາພ້ອມສານອາຫານດີໆອີກຫຼາຍຢ່າງ ໃຫ້ລູກມີດີໄດ້ອີກຫຼາຍ. ພົບກັບພິດສະໄໝ ແລະ ບຸນມີ. ບຸນມີເປັນລັດຖະກອນ ແລະ ພິດສະໄໝເປັນພະນັກງານໃນຮ້ານ. ຕາມກົດໝາຍແລ້ວ, ເຂົາເຈົ້າທັງສອງເປັນສະມາຊິກ ແລະ ໄດ້ຮັບການຄຸ້ມຄອງຈາກອົງການປະກັນສັງຄົມແຫ່ງຊາດ. ເຂົາເຈົ້າສາມາດໄປປິ່ນປົວທີ່ໂຮງໝໍຂອງລັດໃນຍາມເຈັບເປັນໂດຍບໍ່ເສຍເງິນ ເຊັ່ນ ບໍລິການກວດ ແລະ ປິ່ນປົວ, ເກີດລູກ, ຟື້ນຟູສຸຂະພາບ, ສຸຂະສຶກສາ ແລະ ສົ່ງເສີມສຸຂະພາບ. ຄູ່ສົມລົດ ແລະ ລູກຂອງຜູ້ປະກັນຕົນກໍໄດ້ຮັບອຸດໜູນເຊັ່ນດຽວກັນ. ຈະເກີດຫຍັງຂຶ້ນຖ້າການເຈັບເປັນ ຫຼື ອຸບັດຕິເຫດນັ້ນເຮັດໃຫ້ບໍ່ສາມາດໄປເຮັດວຽກໄດ້? ເຂົາເຈົ້າຈະໄດ້ຮັບອຸດໜູນປ່ວຍການຈາກອົງການປະກັນສັງຄົມແຫ່ງຊາດ. ເຂົາເຈົ້າຈະໄດ້ຮັບເງິນອຸດໜູນປ່ວຍການສູງສຸດ 12 ເດືອນ, 6 ເດືອນຕົ້ນເທົ່າກັບ 70% ແລະ 6 ເດືອນທ້າຍເທົ່າກັບ 60% ຂອງເງິນເດືອນປະກັນຕົນ. ແຕ່ຖ້າຍັງບໍ່ສາມາດກັບໄປເຮັດວຽກໄດ້, ຈະຖືກພິຈາລະນາຮັບອຸດໜູນເສຍກຳລັງແຮງງານ. ສຳລັບຂໍ້ມູນເພີ່ມເຕີມ, ສາມາດຕິດຕໍ່ຫ້ອງການອົງການປະກັນສັງຄົມແຫ່ງຊາດ. ຂ້ອຍເຊື່ອໃນຄວາມຕັ້ງໃຈຂອງລູກ. Hi-Q 3 Plus Super Gold Plus C ໜຶ່ງດຽວທີ່ມີຊິນໄບໂອຕິກ ເອກະສິດສະເພາະ ແລະ ມີວິຕາມິນ B12 ເພາະຄວາມຕັ້ງໃຈຈະພາລູກໄປໄດ້ໄກກວ່າເກົ່າ. Hi-Q 3 Plus Super Gold Plus C. ລ້ຽງລູກບໍ່ມີສູດສຳເລັດດຽວ, ສູດໃຫ້ຄິດເອງ, ສູດໃຫ້ທ້າທາຍ ແລະ ນົມສູດດຽວທີ່ກິມໝັ້ນໃຈ. Hi-Q UHT DHA ສູງຂຶ້ນກວ່າ Alsi-Fo ສອງເທົ່າ. ກິມວ່າແມ່ນ, ລູກວ່າມັກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວໄລຍະທີ 2. ໃນໄລຍະນີ້ມາຕິດຕາມທີ່ໃນຕອນເຊົ້າຂອງວັນທີ 13 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີການເປີດກອງປະຊຸມຄົບຄະນະເປີດກວ້າງປະຈຳປີ 2024 ຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີຮອງລັດຖະມົນຕີ, ຮອງປະທານອົງການ ທັງເປັນຮອງປະທານ ແລະ ກຳມະການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຮອງເຈົ້າແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ມີຄຳເຫັນກ່າວເປີດກອງປະຊຸມຄັ້ງນີ້ວ່າ, ໃນປີ 2024 ຜ່ານມາ ເປັນປີທີ່ພວກເຮົາປະເຊີນກັບສິ່ງທ້າທາຍຫຼາຍດ້ານ, ບໍ່ວ່າຈະເປັນຜົນກະທົບທາງດ້ານເສດຖະກິດ, ລວມທັງຜົນກະທົບຈາກໄພທຳມະຊາດ, ທີ່ເປັນອຸປະສັກກີດຂວາງ, ເຮັດໃຫ້ເສດຖະກິດມີການເຕີບໂຕຊ້າ, ອັນໄດ້ສົ່ງຜົນກະທົບໃຫ້ຊີວິດການເປັນຢູ່ຂອງປະຊາຊົນ ແລະ ພະນັກງານພົບກັບຄວາມຫຍຸ້ງຍາກ ແລະ ກະທົບຕໍ່ການພັດທະນາປະເທດ, ກໍຄືການເຄື່ອນໄຫວວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງກະຊວງອົງການແຂວງ ແລະ ນະຄອນຫຼວງ ກໍໄດ້ມີຄວາມພະຍາຍາມເອົາໃຈໃສ່ໃນການນຳພາຊີ້ນຳ, ຕິດຕາມ, ຊຸກຍູ້ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ການລຶບລ້າງທຸກຮູບການຈຳແນກຕໍ່ແມ່ຍິງ ແລະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ການສົ່ງເສີມການພັດທະນາ, ການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ ແລະ ການມີສ່ວນຮ່ວມຂອງເດັກ, ລວມທັງການສ້າງຍຸດທະສາດ, ນິຕິກຳ, ແຜນດຳເນີນງານແຫ່ງຊາດ ໃນໄລຍະປີ 2026 ຫາປີ 2030. ຄຽງຄູ່ກັນນັ້ນກໍໄດ້ປະຕິບັດພັນທະຂອງລັດຖະບານໃນເວທີສາກົນ, ພາກພື້ນ ແລະ ອາຊຽນ. ກອງປະຊຸມຄັ້ງນີ້ຈະໄດ້ຮ່ວມກັນຮັບຟັງການລາຍງານຄວາມຄືບໜ້າ, ຂໍ້ຄົງຄ້າງ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານຂອງຄະນະກຳມາທິການແຫ່ງຊາດ ເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄລຍະຜ່ານມາ ໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ ແລະ ການສົ່ງເສີມ ແລະ ປົກປ້ອງເດັກ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໂດຍສັງເຂບ ແລະ ຄວາມຄືບໜ້າຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ແຕ່ລະຂະແໜງການ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວທີ່ຕິດພັນກັບຂົງເຂດ ແລະ ຄວາມຮັບຜິດຊອບຂອງພາກສ່ວນຕົນ. ພ້ອມກັນນີ້ຍັງໄດ້ປຶກສາຫາລືແລກປ່ຽນຄຳຄິດຄຳເຫັນຮ່ວມກັນ ໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດວຽກງານ ເພື່ອຊອກໃຫ້ເຫັນບັນຫາ, ອຸປະສັກ ແລະ ສິ່ງທ້າທາຍທີ່ກີດຂວາງໃນການຈັດຕັ້ງປະຕິບັດວຽກງານ ແລະ ຮ່ວມກັນຊອກຫາວິທີໃນການແກ້ໄຂໃນຕໍ່ໜ້າ, ລວມໄປເຖິງການແລກປ່ຽນບົດຮຽນໃນການພົວພັນ ແລະ ການປະສານງານລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ເປັນເອກະພາບຮ່ວມກັນໃນການກຳນົດແຜນວຽກຈຸດສຸມສຳລັບປີ ຕອນເຊົ້າຂອງວັນທີ 13 ມິຖຸນາ 2025 ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນວາລະພິຈາລະນາກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ໂດຍຕົວເລກນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາທ່ຽວລາວລື່ນຄາດໝາຍ ຖ້າທຽບໃສ່ປີ 2023. ນັກທ່ອງທ່ຽວພາຍໃນມີ 3 ລ້ານ 9 ແສນກວ່າຄົນ, ເພີ່ມຂຶ້ນແມ່ນ 102%, ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ ແລະ ນັກທ່ອງທ່ຽວສາກົນມີຈຳນວນ 4 ລ້ານ 1 ແສນກວ່າຄົນ, ເພີ່ມຂຶ້ນແມ່ນ 21%. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024 ແລະ ທິດທາງແຜນການໃນຕໍ່ໜ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ຕົວເລກນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ລື່ນຄາດໝາຍ ຖ້າທຽບໃສ່ປີ 2023. ນັກທ່ອງທ່ຽວພາຍໃນມີ 3 ລ້ານ 9 ແສນກວ່າເທື່ອຄົນ, ເພີ່ມຂຶ້ນ 102%, ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ. ນັກທ່ອງທ່ຽວສາກົນມີຈຳນວນ 4 ລ້ານ 1 ແສນກວ່າເທື່ອຄົນ, ເພີ່ມຂຶ້ນ 21%, ສາມາດກະຈາຍລາຍຮັບໄດ້ເຖິງ 1 ຕື້ 138 ລ້ານກວ່າໂດລາສະຫະລັດ. ລາຍຮັບດັ່ງກ່າວແມ່ນລາຍຮັບທີ່ກະຈາຍໄປຍັງພາກລັດ ແລະ ຜູ້ປະກອບການທຸກຂະໜາດທີ່ຕິດພັນກັບການທ່ອງທ່ຽວ. ສຳລັບເດືອນມັງກອນຫາເດືອນມີນາ 2025 ໄດ້ຕ້ອນຮັບນັກທ່ອງທ່ຽວຕ່າງປະເທດ 1 ລ້ານ 2 ແສນກວ່າເທື່ອຄົນ, ເພີ່ມຂຶ້ນ 11% ຖ້າທຽບໃສ່ໄລຍະດຽວກັນຂອງປີ 2024. ຄາດຄະເນລາຍຮັບທີ່ກະຈາຍໃນສັງຄົມໄດ້ 426 ລ້ານກວ່າໂດລາສະຫະລັດ. ສຳລັບນັກທ່ອງທ່ຽວພາຍໃນມີຈຳນວນ 1 ລ້ານ 4 ແສນກວ່າເທື່ອຄົນ, ເພີ່ມຂຶ້ນ 98 ກວ່າສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີ 2024. ລາຍຮັບທີ່ກະຈາຍໃນສັງຄົມ 237 ລ້ານກວ່າເທື່ອຄົນ. ສືບຕໍ່ປະສານສົມທົບລະຫວ່າງສູນກາງ, ທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມ, ກວດກາ ແລະ ຄຸ້ມຄອງການເຄື່ອນໄຫວຂອງບັນດາຫົວໜ່ວຍທຸລະກິດໃນຂະແໜງການທ່ອງທ່ຽວໃນຂອບເຂດທົ່ວປະເທດ. ຄົ້ນຄວ້າສ້າງແຜນການສື່ສານ ແລະ ການກະກຽມຮັບມືກັບວິກິດການສຳລັບຂະແໜງການທ່ອງທ່ຽວ ເພື່ອຮັບປະກັນດ້ານຄວາມປອດໄພ ແລະ ສາມາດຮັບມືໄດ້ຢ່າງທັນການ. ສືບຕໍ່ສ້າງຄວາມເຂັ້ມແຂງໃຫ້ບຸກຄະລາກອນຂັ້ນສູນກາງ ແລະ ທ້ອງຖິ່ນ ໃນການນຳໃຊ້ລະບົບອອກອະນຸຍາດດຳເນີນທຸລະກິດໃນຂະແໜງການທ່ອງທ່ຽວຜ່ານລະບົບທັນສະໄໝ ເພື່ອໃຫ້ການຄຸ້ມຄອງທຸລະກິດການທ່ອງທ່ຽວມີຄວາມເປັນເອກະພາບທົ່ວປະເທດ. ສືບຕໍ່ຊຸກຍູ້ບັນດາສະມາຄົມໃນຂະແໜງການທ່ອງທ່ຽວໃຫ້ມີການເຄື່ອນໄຫວຮ່ວມກັບພາກທຸລະກິດຂອງບັນດາປະເທດໃກ້ຄຽງ, ແນໃສ່ຂະຫຍາຍການທ່ອງທ່ຽວຮ່ວມກັບປະເທດໃກ້ຄຽງໃຫ້ຫຼາຍຂຶ້ນ. ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງຕ່າງໆ ໄດ້ປະກອບຄຳຄິດຄຳເຫັນໃສ່ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ການຈັດຕັ້ງປະຕິບັດແທດເໝາະຖືກຕາມລະບຽບຫຼັກການ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ ເຊັ່ນ ການບໍລິການ, ການຮັກສາຄວາມສະອາດສິ່ງແວດລ້ອມ, ການປັບປຸງຜະລິດຕະພັນການທ່ອງທ່ຽວທີ່ເປັນເອກະລັກອັນສະເພາະຂອງລາວ. ເຮົາຈະຕ້ອງໄດ້ເອົາໃຈໃສ່ກ່ຽວກັບເລື່ອງການບໍລິການ, ເພາະເຫັນວ່າໄລຍະຜ່ານມານີ້ ວຽກງານທ່ອງທ່ຽວມັນແມ່ນໜ້າທີ່ ແລະ ເປັນພາລະບົດບາດຂອງຫຼາຍພາກສ່ວນທີ່ຕ້ອງໄດ້ເຮັດຊ່ວຍກັນ. ມັນບໍ່ແມ່ນສະເພາະແຕ່ຂະແໜງວັດທະນະທຳ ຫຼື ກະຊວງວັດທະນະທຳ ແລະ ທ່ອງທ່ຽວ, ໂດຍສະເພາະແມ່ນກ່ຽວກັບເລື່ອງການປົກປັກຮັກສາສິ່ງແວດລ້ອມ. ອັນນີ້ຂ້າພະເຈົ້າເປັນຫ່ວງຫຼາຍເນາະ. ເປັນຫຍັງຈຶ່ງວ່າແນວນີ້? ເພາະວ່າເຫັນວ່າສະພາບໃນການນຳໃຊ້ຖົງປລາສຕິກຢູ່ໃນທົ່ວ, ໂດຍສະເພາະໃນນະຄອນຫຼວງ ກໍຄືທົ່ວປະເທດ, ພວກເຮົາຄ່ອນຂ້າງວ່າຈະໜັກໜ່ວງ ແລະ ເປັນມົນລະພິດກ່ຽວກັບປລາສຕິກ. ສຳລັບການນຳໃຊ້ປລາສຕິກນີ້ ຈະມີສົນທິສັນຍາຂອງສາກົນກ່ຽວກັບປລາສຕິກ ແລະ ໄດ້ອອກມະຕິກ່ຽວກັບເລື່ອງການຄວບຄຸມກ່ຽວກັບບັນຫາເລື່ອງປລາສຕິກ. ສະນັ້ນ ຂ້າພະເຈົ້າຄິດວ່າ ຖ້າພວກເຮົາໄດ້ມີການຜັນຂະຫຍາຍ ຫຼື ການນຳໃຊ້ມະຕິດັ່ງກ່າວໃນການຄວບຄຸມກ່ຽວກັບເລື່ອງປລາສຕິກ, ອັນນີ້ກໍຈະເຮັດໃຫ້ສາມາດຫຼຸດຜ່ອນກ່ຽວກັບເລື່ອງມົນລະພິດ ຫຼືວ່າຂີ້ເຫຍື້ອທີ່ເປັນປລາສຕິກກະທົບຕໍ່ສິ່ງແວດລ້ອມໄດ້ຫຼາຍພໍສົມຄວນ. ເພາະວ່າເລື່ອງປລາສຕິກເຮົາກໍຮູ້ຢູ່ວ່າ ໃນການທຳລາຍ ຫຼື ການຍ່ອຍສະຫຼາຍນີ້ໃຊ້ເວລາດົນຫຼາຍເນາະ, ອາດຈະເປັນ 20 30 ຫຼື 40 ປີ ໃນກໍລະນີທີ່ໄປຈູດໄປເຜົານີ້ແຮ່ງ ເອີ້ນວ່າສົ່ງຜົນກະທົບຕໍ່ສຸຂະພາບ ແລະ ສິ່ງແວດລ້ອມ. ສະນັ້ນ ເລື່ອງຄວາມສະອາດ ແລະ ການປົກປັກຮັກສາສິ່ງແວດລ້ອມນີ້ແມ່ນສຳຄັນຫຼາຍ ແລະ ເປັນສ່ວນໜຶ່ງໃນການເອີ້ນວ່າດຶງດູດນັກທ່ອງທ່ຽວ. ຖ້າບ້ານເຮົາສະອາດ ຮັກສາສະພາບແວດລ້ອມໄດ້, ອັນນີ້ກໍຖືວ່າເປັນສ່ວນໜຶ່ງໃນການດຶງດູດຈິດໃຈຂອງນັກທ່ອງທ່ຽວມາທ່ຽວ ສປປ ລາວ ພວກເຮົາ. ຄັນວ່າພວກເຮົາເອົາບ້ານຊົນເຜົ່ານີ້ເປັນແຫຼ່ງທ່ອງທ່ຽວທີ່ເອົາຈິງເອົາຈັງຫັ້ນນະ, ໂດຍມອບໃຫ້ແຂວງ ມອບໃຫ້ເມືອງ ເປັນຜູ້ຊອກໂລດບ້ານໃດທີ່ເປັນບ້ານຊົນເຜົ່າສົດໆ, ໝາຍຄວາມວ່າ ຕົວຢ່າງວ່າເຜົ່າອາຄາບໍ ຫຼື ເຜົ່າລືບໍ ເຜົ່າຫຍັງກະຢ່າ, ມີແຕ່ວ່າໃຫ້ເປັນ ມີຊົນເຜົ່ານັ້ນສົດໆນີ້ ເອົານັກທ່ອງທ່ຽວໄປທ່ອງທ່ຽວ. ເຮັດແນວນີ້ ແລະ ແມ່ນຖືວ່າຈະເຮັດໃຫ້ປະຊາຊົນບັນດາເຜົ່ານີ້ ແລະ ແມ່ນໄດ້ປະກອບສ່ວນເຂົ້າໃນວຽກງານທ່ອງທ່ຽວນີ້ຫຼາຍຂຶ້ນ ແລະ ກໍເຮັດໃຫ້ເຂົາເຈົ້ານີ້ ແລະ ແມ່ນຖືວ່າເຂົ້າເຖິງນະໂຍບາຍທ່ອງທ່ຽວຂອງລັດຖະບານພວກເຮົາ. ຜ່ານມານີ້ນີ້ແມ່ນຖືວ່າຂ້າພະເຈົ້າກໍໄດ້ມີໂອກາດ, ຫຼາຍທ່ານກໍຈະມີໂອກາດຄືກັນ, ສະມາຊິກສະພາແຫ່ງຊາດພວກເຮົານີ້ ຢູ່ແຕ່ລະແຂວງນີ້ໄປບ່ອນຫ່າງໄກສອກຫຼີກ. ຂ້າພະເຈົ້າມີໂອກາດໄດ້ໄປບ້ານໜຶ່ງ ຊົນເຜົ່າອາຄາ, ໄຟຟ້າກໍບໍ່ຮອດ, ແຕ່ວ່າເສັ້ນທາງນີ້ທະລຸໄປຮອດແລ້ວ, ໄຟຟ້າບໍ່ຮອດ, ອິນເຕີເນັດບໍ່ຮອດ, ແຕ່ບ້ານນັ້ນມີຄວາມຢູ່ດີກິນດີເດ້. ເຂົາເຈົ້າເພິ່ງຕົນເອງ, ກຸ້ມຕົນເອງ. ບ້ານນັ້ນແຫຼະ ມັນຄືວ່າບ້ານພະຍາຫຼວງໂພຄຳນີ້ແຫຼະ, ຢູ່ເມືອງລອງ ແຂວງຫຼວງນ້ຳທາ. ແລ້ວກໍເສັ້ນທາງໄປຫັ້ນແຫຼະ ແມ່ນຖືວ່າທຳມະຊາດງົດງາມຫຼາຍ. ການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານການທ່ອງທ່ຽວ, ເປັນພື້ນຖານໃນການພັດທະນາຜະລິດຕະພັນການທ່ອງທ່ຽວ, ສືບຕໍ່ປັບປຸງຄຸນນະພາບ ແລະ ມາດຕະຖານການບໍລິການຂອງຫົວໜ່ວຍທຸລະກິດການທ່ອງທ່ຽວໃນຂອບເຂດທົ່ວປະເທດ, ໂດຍສຸມໃສ່ການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ແລະ ມາດຕະຖານການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮັບປະກັນສ້າງຄວາມປະທັບໃຈ ແລະ ມີຄວາມປອດໄພໃຫ້ແກ່ນັກທ່ອງທ່ຽວ. ພ້ອມນັ້ນກໍໃຫ້ສຸມໃສ່ໂຄສະນາການທ່ອງທ່ຽວທີ່ເປັນຈຸດເດັ່ນຂອງ ສປປ ລາວ ໃຫ້ມີຫຼາກຫຼາຍຮູບແບບ, ລວມທັງການໂຄສະນາຜ່ານສື່ຕ່າງໆ, ຮັບປະກັນຂໍ້ມູນຂ່າວສານການທ່ອງທ່ຽວທີ່ຖືກຕ້ອງ, ຊັດເຈນ, ວ່ອງໄວ, ເພື່ອໃຫ້ເຂົ້າເຖິງກຸ່ມຕະຫຼາດເປົ້າໝາຍການທ່ອງທ່ຽວຢ່າງກວ້າງຂວາງ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນພາກບ່າຍ ແມ່ນສຸມໃສ່ພິຈາລະນາວຽກງານການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ໄດ້ຂຶ້ນລາຍງານຜົນສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງສະພາບລວມໃນການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ, ຍົກໃຫ້ເຫັນດ້ານດີ, ດ້ານອ່ອນ, ບົດຮຽນທີ່ຖອດຖອນໄດ້, ທິດທາງແຜນການໃນຕໍ່ໜ້າ ແລະ ຂໍ້ສະເໜີ. ໄລຍະຜ່ານມາ, ກະຊວງ, ອົງການ ຕະຫຼອດຮອດອົງການປົກຄອງທ້ອງຖິ່ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານດັ່ງກ່າວຢ່າງແຂງແຮງ ແລະ ເລິກເຊິ່ງ, ເຮັດໃຫ້ພະນັກງານລັດຖະກອນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນລາວບັນດາເຜົ່າ ມີສະຕິຕື່ນຕົວເຄົາລົບ ແລະ ປະຕິບັດກົດໝາຍສູງຂຶ້ນ. ສັງຄົມມີຄວາມສະເໝີພາບ, ສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳໂດຍພື້ນຖານ. ກົດໝາຍໃນຄວາມຮັບຜິດຊອບຂອງລັດຖະບານມີ 147 ກົດໝາຍ, ໄດ້ໂຄສະນາເຜີຍແຜ່ 143 ກົດໝາຍ. ຄຽງຄູ່ກັບຜົນສຳເລັດ, ຍັງພົບຂໍ້ຫຍຸ້ງຍາກທີ່ເປັນສິ່ງທ້າທາຍ ເປັນຕົ້ນ ບຸກຄະລາກອນທີ່ເຮັດວຽກງານໂຄສະນາເຜີຍແຜ່ກົດໝາຍ ຍັງມີຄວາມຈຳກັດດ້ານປະລິມານ ແລະ ຄຸນນະພາບ. ສະພາບຈຸດພິເສດຂອງປະເທດເຮົາ, ປະຊາຊົນຈຳນວນໜຶ່ງອາໄສຢູ່ເຂດພູດອຍ, ຫ່າງໄກສອກຫຼີກ, ເຮັດໃຫ້ການເຂົ້າເຖິງກົດໝາຍຂອງພົນລະເມືອງພົບກັບຄວາມຫຍຸ້ງຍາກ. ພົນລະເມືອງຈຳນວນໜຶ່ງມີແນວຄິດຫຼົບຫຼີກຈາກການຈັດຕັ້ງປະຕິບັດຫຼັກການ, ລະບຽບການ ແລະ ມາດຕະການຂອງກົດໝາຍ, ຮູ້ກົດໝາຍແຕ່ຈິງໃຈບໍ່ປະຕິບັດ, ສວຍໃຊ້ຊ່ອງວ່າງຂອງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ ແລະ ຄອບຄົວ. ການຊອກແຫຼ່ງທຶນ, ການຕອບສະໜອງດ້ານວັດຖຸອຸປະກອນ, ພາຫະນະ ເຂົ້າໃນວຽກງານໂຄສະນາເຜີຍແຜ່ກົດໝາຍ ຍັງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານຕົວຈິງ. ທິດທາງແຜນການໃນຕໍ່ໜ້າ. ໜຶ່ງ, ຍົກລະດັບດຳລັດຂອງລັດຖະບານວ່າດ້ວຍການໂຄສະນາເຜີຍແຜ່ນິຕິກຳຂຶ້ນມາເປັນກົດໝາຍ. ອັນນີ້ນີ້ພວກເຮົາໄດ້ສະເໜີເຂົ້າຢູ່ໃນແຜນການສ້າງກົດໝາຍ 2026 ຫາ 2030 ແລ້ວ, ຈະຍົກລະດັບຂອງດຳລັດນີ້ຂຶ້ນເປັນກົດໝາຍ. ສອງ, ເພີ່ມທະວີບົດບາດຄຸ້ມຄອງມະຫາພາກວຽກງານໂຄສະນາເຜີຍແຜ່ກົດໝາຍ ໂດຍການສ້າງແຜນການພັດທະນາການໂຄສະນາເຜີຍແຜ່ກົດໝາຍແຕ່ປີ 2026 ຫາ 30 ເພື່ອຊຸກຍູ້ຕິດຕາມກວດກາການຈັດຕັ້ງໂຄສະນາເຜີຍແຜ່ກົດໝາຍຂອງຂະແໜງການຕ່າງໆໃຫ້ເປັນລະບົບ. ສາມ, ສ້າງພະນັກງານໂຄສະນາເຜີຍແຜ່ນິຕິກຳຂອງຂະແໜງການຕ່າງໆ ດ້ວຍການຝຶກອົບຮົມໄລຍະສັ້ນ, ໄລຍະຍາວ ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ. ສີ່, ດຳເນີນການປະເມີນ ແລະ ເກັບກຳສະຖິຕິການໂຄສະນາເຜີຍແຜ່ກົດໝາຍ ແນໃສ່ປັບປຸງກົນໄກ, ຮູບການ, ວິທີການໂຄສະນາເຜີຍແຜ່ນິຕິກຳ ໃຫ້ມີຄວາມດຶງດູດ, ແທດເໝາະກັບລະດັບຄວາມຮັບຮູ້, ຄວາມສົນໃຈຂອງເປົ້າໝາຍ ແລະ ໃຫ້ສອດຄ່ອງກັບສະພາບຈຸດພິເສດຂອງສູນກາງ ແລະ ທ້ອງຖິ່ນ. ຫ້າ, ປັບປຸງກົນໄກປະສານສົມທົບລະຫວ່າງບັນດາກະຊວງ, ອົງການທີ່ຂຶ້ນກັບລັດຖະບານ ເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ມີຄວາມໂລ່ງລ່ຽນກວ່າເກົ່າ. ຫົກ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການໂຄສະນາເຜີຍແຜ່ກົດໝາຍ ເປັນຕົ້ນ ດ້ານງົບປະມານ, ພາຫະນະ ແລະ ອຸປະກອນຮັບໃຊ້ຕ່າງໆໃຫ້ພຽງພໍ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດ ໄດ້ປະກອບຄຳຄິດຄຳເຫັນຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍທົ່ວປະເທດຂອງລັດຖະບານ ທີ່ເຫັນວ່າການຈັດຕັ້ງປະຕິບັດຍັງບໍ່ທັນເປັນລະບົບຕໍ່ເນື່ອງ, ການໂຄສະນາຍັງບໍ່ທັນຄົບຖ້ວນ, ບໍ່ທັນທົ່ວເຖິງ, ບໍ່ເປັນມືອາຊີບ, ເຊິ່ງມັນສະທ້ອນໃຫ້ເຫັນວ່າການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍຍັງບໍ່ທັນເຂັ້ມງວດ, ບໍ່ທັນເດັດຂາດ, ເຮັດໃຫ້ເກີດມີບາງປາກົດການຫຍໍ້ທໍ້ທາງສັງຄົມ. ເພື່ອເຮັດໃຫ້ວຽກງານໂຄສະນາເຜີຍແຜ່ກົດໝາຍໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ຄະນະປະຈຳສະພາແຫ່ງຊາດຂໍສະເໜີເພີ່ມເຕີມອີກ. ໜຶ່ງ, ໃຫ້ຄົ້ນຄວ້າສ້າງຄູ່ມືໂຄສະນາເຜີຍແຜ່ກົດໝາຍ ໂດຍຄັດຈ້ອນເອົາເນື້ອໃນຂອງກົດໝາຍທີ່ຕິດພັນກັບຄວາມຮັບຜິດຊອບການເມືອງຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ກໍຄືເນື້ອໃນທີ່ຕິດພັນກັບຊີວິດປະຈຳວັນຂອງປະຊາຊົນ ເພື່ອໂຄສະນາເຜີຍແຜ່ເຊື່ອມຊຶມໃຫ້ເລິກເຊິ່ງ ແລະ ແທດເຖິງກວ່າເກົ່າ, ໂດຍສະເພາະໃຫ້ຖືກກັບເປົ້າໝາຍທີ່ຈະໂຄສະນາເຜີຍແຜ່. ສອງ, ຄະນະພັກ, ຄະນະນຳກະຊວງ, ອົງການລັດ ຕ້ອງໄດ້ເພີ່ມທະວີຊີ້ນຳຢ່າງໃກ້ຊິດຕໍ່ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ຫຼາຍຂຶ້ນຕື່ມ, ຄົ້ນຄວ້າສ້າງຖານຂໍ້ມູນຂ່າວສານດ້ານກົດໝາຍທີ່ທັນສະໄໝ ເພື່ອເປັນແຫຼ່ງຂໍ້ມູນໃຫ້ປະຊາຊົນບັນດາເຜົ່າໄດ້ເຂົ້າເຖິງກົດໝາຍສະດວກ ແລະ ວ່ອງໄວກວ່າເກົ່າ. ເພື່ອເປັນການປະກອບສ່ວນເຮັດໃຫ້ການໂຄສະນາເຜີຍແຜ່ກົດໝາຍໄດ້ຮັບຜົນດີນັ້ນ, ຂ້າພະເຈົ້າຂໍສະເໜີ ບາງຈຸດດັ່ງນີ້. ອັນທີໜຶ່ງນີ້ກະແມ່ນສະເໜີລັດຖະບານເພີ່ມງົບປະມານເຂົ້າໃນການໂຄສະນາເຜີຍແຜ່ກົດໝາຍນີ້ໃຫ້ພຽງພໍ. ອັນທີສອງ ຄວນມີປຶ້ມຄູ່ມືການໂຄສະນາເຜີຍແຜ່ກົດໝາຍແຕ່ລະກົດໝາຍ ເພື່ອຄວາມເປັນເອກະພາບໃນທາງປະຕິບັດ ແລະ ປຶ້ມນັ້ນກໍຄວນມີເນື້ອໃນທີ່ຮັດກຸມເລິກເຊິ່ງ, ຄັດຈ້ອນເອົາບາງເນື້ອໃນທີ່ສຳຄັນ ທີ່ຕິດພັນກັບຄວາມຮັບຜິດຊອບຂອງແຕ່ລະພາກສ່ວນ ດັ່ງຂ້າພະເຈົ້າໄດ້ກ່າວໄປ. ພ້ອມນີ້ທີ່ປະຊຸມໄດ້ພິຈາລະນາຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ເຊິ່ງໄດ້ຮັບຮອງເອົາການສະຫຼຸບຕີລາຄາທິດທາງການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍໃນທົ່ວປະເທດ ເພື່ອເຮັດໃຫ້ການຈັດຕັ້ງປະຕິບັດໃນຕໍ່ໜ້າດີຂຶ້ນກວ່າເກົ່າ. ເພາະວ່າການໂຄສະນາເຜີຍແຜ່, ສຶກສາອົບຮົມ, ສ້າງສະຕິເຄົາລົບກົດໝາຍ ເປັນວຽກງານໜຶ່ງທີ່ມີຄວາມສຳຄັນ, ເພາະເປັນການໂຄສະນາເຜີຍແຜ່ແນວທາງນະໂຍບາຍທີ່ໄດ້ຜັນຂະຫຍາຍມາເປັນຫຼັກການ, ລະບຽບການ ແລະ ມາດຕະການອັນລະອຽດໃນທຸກຂົງເຂດວຽກງານ. ທ່ານຜູ້ຊົມ, ໄລຍະນີ້ມາຕິດຕາມຮັບຊົມຂ່າວບັນເທີງ, ເຊິ່ງວ່າຈະມີບັນເທີງໃດແດ່ນັ້ນ ຕິດຕາມໄດ້ຈາກທີມຂ່າວບັນເທີງລາຍງານ.